ສະບາຍດີເນາະ, ມື້ນີ້ເຮົາຈະມາຮູ້ຈັກກັບເຈົ້າຍິງໄອໂກະເນາະ ເຊິ່ງເປັນພະລາຊະທິດາເນາະ ພຽງພະອົງດຽວຂອງສົມເດັດເນາະ ພະຈັກກະພັດນາລຸຮິໂຕະຂອງຍີ່ປຸ່ນເນາະ ເຊິ່ງເພິ່ນຫາກະມາຢ້ຽມຢາມລາວເນາະ ເຊິ່ງເຮົາຈະມາເບິ່ງຂໍ້ມູນຂອງເພິ່ນໃນເບື້ອງຕົ້ນເນາະ. ເຈົ້າຍິງໄອໂກະເນາະ ເກີດວັນທີ 1 ທັນວາເນາະ ຄ.ສ. 2001 ເນາະ. ປັດຈຸບັນເພິ່ນອາຍຸ 24 ປີເນາະ. ການສຶກສາ ແລະ ການເຮັດວຽກຂອງເພິ່ນເນາະ, ເພິ່ນສຳເລັດການສຶກສາຈາກມະຫາວິທະຍາໄລກາຄຸຊູອິນເນາະ ຫຼືວ່າກາຄຸຊູອິນ University ເນາະ ໃນເດືອນມີນາປີ 2024 ທີ່ຜ່ານມາເນາະ. ພາຍຫຼັງສຳເລັດການສຶກສາແລ້ວເນາະ, ເຈົ້າຍິງໄອໂກະຊົງເລີ່ມເຮັດວຽກຢູ່ທີ່ສະພາກາແດງຂອງຍີ່ປຸ່ນເນາະ, ເຊິ່ງຖືວ່າໜ້າສົນໃຈຫຼາຍເນາະ, ສຳເລັດການສຶກສາແລ້ວກະເຂົ້າເຮັດວຽກທັນທີເລີຍເນາະ. ຂໍ້ມູນຂອງມະຫາວິທະຍາໄລເນາະ, ກາຄຸຊູອິນມີຕົ້ນກຳເນີດມາຈາກເນາະ ໂຮງຮຽນເອກະຊົນທີ່ສ້າງຕັ້ງຂຶ້ນໃນປີ 1847 ເນາະ ທີ່ເມືອງກຽວໂຕເນາະ, ໂດຍມີຈຸດປະສົງເບື້ອງຕົ້ນແມ່ນເພື່ອໃຫ້ການສຶກສາແກ່ລູກຫຼານຂອງຂຸນນາງຊັ້ນສູງ ແລະ ສະມາຊິກລາຊະວົງຂອງຍີ່ປຸ່ນເນາະ. ມະຫາວິທະຍາໄລກາຄຸຊູອິນເນາະ ຕັ້ງຢູ່ທີ່ເມືອງເມຈິໂຣະ ໂຕກຽວ ປະເທດຍີ່ປຸ່ນເນາະ. ຕາມຮູບເນາະ ເຮົາຈະເຫັນວ່າຢູ່ປະມານພາກກາງຂອງຍີ່ປຸ່ນເນາະ. ໂຕມະຫາໄລເນາະ ຄ່ອນຂ້າງຈະມີສີຂຽວຫຼາຍເນາະ, ອ້ອມໄປດ້ວຍຕຶກອາຄານເຮືອນຄົນຫຼາຍໆຫຼັງເນາະ. ລຳດັບຕໍ່ມາເນາະ ຈະເປັນຮູບຂອງເພິ່ນທີ່ຂຶ້ນຢ້ຽມຢາມປະຕູໄຊເນາະ ແລ້ວກະມີໄປຫຼວງພະບາງເນາະ. ອັນນີ້ຮູບເພິ່ນຍິ້ມແຍ້ມ ຖືວ່າງົດງາມຫຼາຍເນາະ, ງົດງາມຫຼາຍ.